ແມ່ເຖົ້າເພິ່ນອຸ້ມໂດຍທຸກຄົນເອີຍນະ ຜັດເຂົ້າ. ຈັກໂມງໄອ້ໂຄໂງ່ເຊົ້ານີ້? 2 ໂມງ. ແຕ່ 2 ໂມງ. ໂອ້. ເອົາ ສະບາຍດີທຸກຄົນ ແລ້ວກໍສະບາຍດີ FC ທີ່ຕິດຕາມບ່າວທົງສີມາຕະຫຼອດນະ. ມື້ນີ້ບ່າວທົງສີຢູ່ທີ່ບ້ານລັງເກີນ ເມືອງເຊໂປນ ກະມາຊຸດນີ້ກະມາງານດອງທຸກຄົນເອີຍນະ ມາງານດອງ. ກະຊິໄປເບິ່ງວ່າງານດອງຢູ່ທີ່ບ້ານລັງເກີນນີ້ມັນເປັນແນວໃດ ວ່າບ້ານລັງເກີນກະເປັນບ້ານໜຶ່ງທີ່ຫ່າງຈາກເມືອງເຊໂປນມາປະມານຢູ່ 70 ກວ່າກິໂລທຸກຄົນເອີຍ. ແຕ່ວ່າບ້ານນີ້ບໍ່ມີໄຟຟ້າໃຊ້ທຸກຄົນເອີຍນະ ແຕ່ວ່າເຮົາມີຮູ້ວ່າເຂົາເປີດຕູ້ນີ້ເຂົາເຮັດແນວໃດ ເຮົາໄປເບິ່ງນຳກັນວ່າໃນຮີດຄອງປະເພນີຂອງເຂົານີ້ແບບໃດນະທຸກຄົນ ໄປເບິ່ງນຳກັນນະ. ດອງບໍ່ໄດ້ໄປບໍ່? ລະແວງ ໄປໃນຄາວຽກເລີຍ ຄົນແຂກຢູ່ໃນເຮືອນ. ອໍ. ມີແຕ່ເມຍໄປ. ມີແຕ່ຄົນເຈັບໝົດເລີຍ. ກິນໂງ່ບໍ່? ຈາເທືອບໍ່? ເອີ ເຂົາກິນໂງ່ຈາເທືອເອົາ. ອໍ. ຍໍໄປເພີ້ໆນີ້. ນີ້. ໂອ້ ເຖົ້າແກ່ບໍ່? ເອີ. ໂອ້. ເດ້ ນ້ອງໆເພິ່ນເລີ່ມມາຂາຍຂະໜົມທຸກຄົນເອີຍ ຊາວບ້ານ ຫຼືວ່າມາບ້ານນາ ບ້ານລັງເກີນ ວັງໂມງນະ ເຂົາເອົາເຄື່ອງມາຂາຍຂະໜົມ. ຊາວບ້ານເຂົາເລີ່ມເອົາຂະໜົມມາຂາຍທຸກຄົນເອີຍນະ. ຂາຍບໍ່ຂະໜົມນີ້? ແຕ່ຊິຊື້ນີ້ ຂາຍ. ເທົ່າໃດ ເທົ່າໃດນີ້? 6000. 6000 ນະ. ຂະໜົມນະກະທຸກຄົນເອີຍ ໂງ່ຮັບເຂີຍ ເຂົາເຮັດກິນແລ້ວແຕ່ເຊົ້າທຸກຄົນເອີຍນະ. ນີ້ ອັນນີ້ທາງພໍ່ໂຄເຮົາ ພໍ່ໂຄເຮົາທຸກຄົນເອີຍນະ. ເດ້ ພໍ່ໂຄເຮົາຕົວນີ້ທຸກຄົນເອີຍ. ເດ້ ອັນນີ້ຄືຕົ້ມເຂົ້າປຽກ ເຂົ້າປຽກໂງ່ທຸກຄົນເອີຍນະ ສອງໝໍ້ ເກມຖ້າຮັບເຂີຍຕົວນີ້ ແຕ່ວ່າໂງ່ທັງເຂີຍທັນໄດ້ເອົາມາ. ຜູ້ສາວນີ້ຫາບນຳ ແຕ່ບໍ່ແມ່ນຫາບທຸກຄົນ ອັນນີ້ຫາມເອົາ. ອໍ ນີ້ມີແຕ່ຜູ້ສາວງາມໆທຸກຄົນເອີຍ ເບິ່ງໂລດມື້ແລງນີ້ ຖ້າລໍເບິ່ງ. ຈັກໂມງໄອ້ໂຄໂງ່ເຊົ້ານີ້? 2 ໂມງ. ແຕ່ 2 ໂມງ. ໂອ້ ເຮັດເປັນໜ່ວຍບໍ່ ຫຼືວ່າເຮັດໝົດບ້ານລວມກັນເລີຍ? ອໍ ແບບວ່າຊ່ອຍກັນເນາະ. ອໍ ຜູ້ແຊຜູ້ສາວ ຫຼືວ່າຊາວບ້ານເພິ່ນພາກັນເອົາເຫຼົ້າມາຕັ້ງ ລໍຖ້າຕູ້ມາທຸກຄົນເອີຍນະ ຖ້າຕູ້ໃຫຍ່ມາ. ຕອນນີ້ເພິ່ນຍັງເປີດຕູ້ເຕັກນະ ຕູ້ໃຫຍ່ມາກິນເຂົ້າກິນນ້ຳແລ້ວກະ ເພິ່ນຈະຟ້ອນແລ້ວກະເຕັ້ນນະ ແບບວ່າງ່າຍໆ ຜູ້ສາວເຂົານຳກັນທຸກຄົນເອີຍ. ເອົ້າ ແມ່ເຖົ້າບໍ່ໄດ້ໄປກິນໂງ່ນຳເຂົາບໍ່? ບໍ່ໄດ້ໄປກິນໂງ່ບ້ານງານດອງບໍ່? ໂອ້ຍ ກິນບໍ່ໄດ້. ເຖົ້າແລ້ວເນາະ. ໂດຍ ເຈັບນະ. ໂອ້ ເຈັບ ເຈັບທ້ອງ. ແມ່ນ ມັນຮ້ອນ. ໂອ້ ມັນຮ້ອນ. ໂອ້ ນ້ອງໆ ຊາວໜຸ່ມບ້ານນາເຮົາກໍເລີ່ມມາດອງນະ ມາດອງບ້ານລັງເກີນພຸ້ນເດ້ ເດ້ ເຂົາເພິ່ນກໍຍ່າງມາກັບເດ້ ປະມານຕອນແລງ ປະມານ 9 ໂມງ 10 ໂມງນີ້ ໂອ້ ບອກເລີຍທຸກຄົນເອີຍ ຫຼາຍ ບ້ານນາວັງໂມງນະ ມາງານດອງມື້ນີ້. ເດ້ ເຈົ້າສາວແລ້ວທຸກຄົນເອີຍນີ້. ເອົ້າ ສຸກີ້ຄືເອົາຊ້ອນຕັກເລີຍພັດ ປະເລີຍ. ໂອ້ຍ ຕັກ ຕັກເອົາເອີຍ. ອໍ ເຈົ້າລ້ຽນນະ. ເຂົ້າປຽກ ເຂົ້າປຽກທຸກຄົນເອີຍ. ຖ້າວ່າຄົນຫຼາຍເພິ່ນເອົາຊ້ອນເລີຍຕັກທຸກຄົນນີ້ ຊ້ອນນະນີ້. ອັນນີ້ເຮັດໂບ່ງນະທຸກຄົນນະ ນີ້ໂບ່ງນີ້. ແມ່ເຖົ້າເພິ່ນອຸ້ມໂດຍທຸກຄົນເອີຍນະ ຜັດເຂົ້າ ຜັດເຂົ້າລີບເອາະ. ແມ່ເຖົ້າບໍ່ໄດ້ໄປດອງບໍ່? ຈະຂຶ້ນປ້ອນລະແບງບໍ່? ລະແບງ. ມາເດີນຄືລະແບງ. ເອົາ ທຸກຄົນ ຕອນນີ້ກໍທາງເຂີຍມາແລ້ວນະ ທາງເຂີຍທຸກຄົນ ມາແຕ່ບ້ານທ່າແດງນະ. ທາງເຂີຍເພິ່ນມາຫຼາຍຄົນແຫຼະ. ເອົາ ເຮັດດີໄດ໋ ຮັກນະພໍແຮງນັ້ນໃດ໋. ນີ້ທຸກຄົນ ທາງເຂີຍເພິ່ນມານີ້ ເພິ່ນເຮັດຢູ່ໃນຕາລາງກ່ອນເດ້ນະ ເດ້. ຖ້າວ່າທາງເຖົ້າແກ່ທາງເຈົ້າສາວເພິ່ນບໍ່ໄດ້ຮືນເທີນນີ້ ຖ້າເພິ່ນບໍ່ຮືນເຂີຍນັ່ງຕາລາງກ່ອນເທົ່ານັ້ນນະ ຖ້າເບິ່ງເພິ່ນຈະເອົາເຫຼົ້າລົງມາກ່ອນ. ເດ້ ຕ້ອງໄດ້ກິນເຫຼົ້າກ່ອນໄດ໋ທຸກຄົນເອີຍ ຖ້າວ່າໃຜຈະຂຶ້ນເຮືອນຕ້ອງໄດ້ກິນເຫຼົ້າກ່ອນນະ ຮີດຄອງເຂົາເຈົ້າ ເດ້ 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 ເດ້. ອັນນີ້ຄືທາງເຂີຍ ຖ້າເດົາບໍ່ຜິດ ໝໍ້ນີ້ກໍຄືຊິແມ່ນນ້ຳຊາທຸກຄົນເອີຍ. ໂອ້ ຕົ້ມຊາໆ ອີ່ຫຼີທຸກຄົນເອີຍນະ ຕົ້ມເພື່ອຫຼາຍຄົນ ຕົ້ມເພື່ອທາງເຂີຍທາງເຈົ້າສາວນະທຸກຄົນ. ຊາວບ້ານເພິ່ນເລີ່ມເອົາຂະໜົມເອົາເບຍໂທໃດນະ ມາຂາຍ. ໂອ້ ທາງເຂີຍເພິ່ນເອົາໝູມາທຸກຄົນ ເອົາໝູເອົາໄກ່ມາ. ອ້າວ ທຸກຄົນ ຕອນນີ້ກໍຕູ້ມາຮອດແລ້ວທຸກຄົນເອີຍ ກໍປະມານຢູ່ 9 ໂມງປາຍໆ ນະ ຕູ້ເພິ່ນເດີນທາງມາແຕ່ພະບັງ ເນື່ອງຈາກວ່າຝົນຕົກ 10 ໂມງຍັງບໍ່ເຮີ້ຍ? 10 ໂມງຍັງທຸກຄົນເດ້ 10 ໂມງຍັງ ເພິ່ນເອົາຕູ້ມາ. ໂອ້ ເອົາຄົກຕຳເຂົ້າເລີຍ ຕາງແອມເນາະ ເອົາຢູ່ນີ້ເລີຍ. ໂອ້ ຄັກອີ່ຫຼີ ມັນສະບາຍ ສະບາຍ ເດ້ທຸກຄົນ. ຢູ່ເຂດບ້ານຫຼັງເກີນນີ້ບໍ່ມີໄຟຟ້ານະ ຊາວບ້ານເພິ່ນເລີຍເອົາໄດໄປແກ່ໃສ່ກັບຈັກລົດໄຖທຸກຄົນເອີຍນະ ແລ້ວກໍເປັນໄຟອອກມາ. ນີ້ຄືຈັກໄດໄຟທຸກຄົນເອີຍນະ ຖ້າເບິ່ງຊາວບ້ານປະກອບ. ຢູ່ເຂດບ້ານເຈົ້ານີ້ ຄັນມີງານດອງນີ້ ໄດ້ໃຊ້ໄດຕະຫຼອດເລີຍເນາະ? ໃຊ້ໄດ້ຕະຫຼອດ. ໂອ້ ໂອ້ ເຮົາມັດນີ້ຢ້ານໄດຕີງນີ້ເນາະ ມັດຈຶ່ງໄວ້ບໍ່? ຈຶ່ງໄວ້. ໂອ້ ເວລາແກ່ກັບຈັກລົດໄຖແລ້ວມັນຊິດຶງເນາະ ສາຍພານນີ້ເນາະ ຢ້ານມັນຕີງ. ຖ້າມັນຕີງແລ້ວລະຖືວ່າໄຟຕົກທຸກຄົນເອີຍນະ. ຄັນບໍ່ເບິ່ງ ໝູທຸກຄົນເອີຍນະ ໄດ້ ເມົາແຮງແລ້ວ ຊຶມເລີຍເນາະ. ເດ້ ເຂົາເຈົ້າໂຄໃສ່ລົດໄຖເດ້ທຸກຄົນເອີຍນະ ທາງເຂີຍເພິ່ນເອົາໝູມາ. ປາໂຕ ຊາວບ້ານເພິ່ນກໍໃສ່ນ້ຳສາຍເສຍມເຮງທຸກຄົນເອີຍນະ. ສ່ວນຫຼາຍຊາວບ້ານລະເກີນນີ້ກໍຄືເຫັນນະທຸກຄົນເອີຍ ແລ້ວກໍເອົາມາແຕ່ງຢູ່ຄົວກິນໜຶ່ງໃນຄອບຄົວເຂົາເຈົ້າແຫຼະ. ເອົ້າ ເປັນຫຍັງຜູ້ສາວໜັກບໍ່? ເອົາ ຄືບໍ່ຫາມເອົາຊະ? ອໍ ຜູ້ສາວຫາມນຳທຸກຄົນເອີຍ ບາງຄົນກໍເຂົາເຕັ້ນມານະ ພອນໝົດຫຼາຍຄົນນະ. ອໍ ໝູຊິຈ້ຳຜີຕິນີ້? ຈ້ຳຜີ. ອໍ ອັນນີ້ຄືໝູເຂົາຊິຈ້ຳເອາະ ຈ້ຳເຈົ້າສາວເອາະ ຈາກເຮືອນເຈົ້າສາວທຸກຄົນເອີຍ. ປໍ 7 ໂມງເລີຍໝໍເນາະ ພິລຶກອີ່ຫຼີ. ຈົບເລີຍ ຈົບເລີຍ. ໂອເຄ ງາມບໍ່? ສາວງາມ ສາວງາມເດີທຸກຄົນເດີ ສາວງາມ ເຮົາບໍ່ຮູ້ເຮົາທຸກຄົນເດີ. ຕົວນີ້ກໍດຳ ຕົວນີ້ ຖ້າວ່າຜູ້ບ່າວຝັ່ງໄທມັກນີ້ບອກເລີຍວ່າສຸດຍອດທຸກຄົນເດີ. ຕົວນີ້ ຕົວນີ້ບໍ່ມັກ ຕົວນີ້ເນາະ. ໂອ້ ເຂົາເຮີເຈົ້າສາວເກັບເປທຸກຄົນເອີຍ. ເດ້ FC ທຸກຄົນ ອັນນີ້ຄືໝູກັບໄກ່ນະ ຈ້ຳຜີກໍຄືຈ້ຳເອົາເຈົ້າສາວອອກຈາກຜີຂອງເຮືອນເຂົາເຈົ້າເອງ ແລ້ວກະບັດໄປເຮືອນເຈົ້າບ່າວນີ້ ເຂົາເຈົ້າຈະຈ້ຳເຮົາຕ່າງຫາກອີກ ຕົວນະ ເນາະ. ໂອ້ ນີ້ ອັນນີ້ຄືເຂົ້າແດກງາ ໂທດເດີ ເຂົ້າແດກງານະ ພາສາບາລູເຂົາເອີ້ນວ່າເຂົ້າຫຍັງວະ ໂດຍເຈາະ ໂທດ ໂດຍຍໍເນາະ. ອໍ ນີ້ ໂທດເດີ. ອັນນີ້ຄືເນື້ອໝູທຸກຄົນເອີຍນະ ຫຼັງຈາກທີ່ເຮົາຕົ້ມແລ້ວຈະຊອຍເລີຍນະ ນີ້ທຸກຄົນ ຂູດໆໄວ້ນະ. ປາໂຕ ມີແຕ່ນ້ຳມັນເນາະ. ໂອ້ໂຕ ເຖິງນ້ຳມັນເຖິງຊີ້ນ. ອໍ ອີງຕາມເນາະ ຕັ້ງເຄີຍເອົາມາໝູກິນໝູເນາະ. ໂອ້ ນະ ທຸກຄົນເອີຍນະ ສະບາຍເດ້ທຸກຄົນເອີຍ. ເຂດຂອງຊົນເຜົ່າບະລູເຮົານີ້ ຖ້າວ່າທາງເຂີຍເອົາໝູມາ ຫຼືເອົາງົວມາກະກິນງົວນະ ອີງຕາມທາງເຂີຍໂທເລີຍນະ. ຖ້າວ່າເປັນເຜົ່າຜູ້ໄທຄືລາວເຮົານີ້ ຈະຕົກເລີຍວ່າງົວໂຕໜຶ່ງ ຫຼືວ່າຄວາຍໂຕໜຶ່ງໂລດໄດ໋ ທຸກຄົນເອີຍນະ. ທາງຜູ້ສາວນີ້ເວົ້າໂລດໄດ໋ ກິນງົວຫຼືກິນງົວໂລດໄດ໋ ຄັນກິນບໍ່ໄດ້ງົວລະ. ໂອ້ ຄັນງົວນີ້ກິນມີພໍຜູ້ສາວເນາະ ຄົນຫຼາຍເນາະ. ຄົນຫຼາຍ ໂອ້ ຊ່ວງນອນນີ້ກິນບໍ່ພໍ. ເຂົາເຈົ້າໄປໂຕນນ້ຳເຊມາແລ້ວ ມາເຕັ້ນຕໍ່ທຸກຄົນເອີຍ ສັງເກດເບິ່ງນຳກັນນີ້. ແຕ່ງຂອງຂວັນບໍ່? ເຈົ້າບ່າວເຈົ້າສາວແຕ່ງຕົວຮຽບຮ້ອຍແລ້ວບໍ່? ພະແນກເດີ. ນີ້ແຫຼະ ທັງຜູ້ຍິງຜູ້ຊາຍ ນີ້ແຫຼະ ໂອເຄເລີຍ. ເອົາເລີຍ ເອົາຈັກ ເຊີນ ກະຢ່າ ເຂີຍ ເຂີຍກະຢ່າເນາະ ແຂກຜູ້ທີ່ມາໃນງານມື້ນີ້ວ່າຊັ້ນເນາະ ຜູ້ຂໍຕ້ອນຮັບເຈົ້າບ່າວເຈົ້າສາວເດີ ສົມອາດຄືນຳລະໄດ້ເນາະ ເຈົ້າເຈາະລະວຽບໍ່ໄດ້ກໍເອົາເຈົ້າເຈາະລະວຽໄດ້ ໃຫ້ເຈົ້າ ເອົາ ຢາກໃຫ້ເພິ່ນ ເຈົ້າບ່າວເຈົ້າສາວເດີ ຮອນເຮະຈັ່ງໃດເນາະ ເຈົ້າ ເຈົ້າ ເຈົ້າ. ເອົາ ພໍ່ໂຄເຮົາທຸກຄົນເອີຍ ຕອນນີ້ນະ ອັນນີ້ຄືນ້ຳເຮົາຊິຊຸບລາບ ລາບໝູແຖວບາງເຂດກໍຕ່າງກັນທຸກຄົນເອີຍນະ ແຕ່ວ່າເຂດນີ້ສ່ວນຫຼາຍບ້ານຕັກສີໄປເຄີຍຜ່ານມານີ້ ສ່ວນຫຼາຍເຂົາຈະຊອຍເປັນຕອນເລີຍທຸກຄົນເອີຍ ຊອຍເປັນຄືລູກເຕົາເລີຍນະ ແຕ່ວ່າບາງແຖວສະໂມຍ ຫຼືແຖວເມືອງກອງ ແຖວເມືອງນອງນີ້ ເຂົາຈະຜັກໝຸ່ນກໍໄດ້ບາງຄົນນະ ບາງຄົນນະ ກໍອີງຕາມສະດວກຂອງແຕ່ລະທ້ອງຖິ່ນ ແຕ່ລະຊົນເຜົ່າ. ນີ້ເດ້ ເຂົາເຈົ້າຊອຍເປັນລູກເຕົາເລີຍທຸກຄົນນະ ເດ້ ຊອຍເປັນລູກເຕົາເລີຍ. ແຕ່ແຖວເມືອງນອງທີ່ບ່າວທອງສີໄປຖ່າຍນີ້ ເຂົາຈະຜັກໝຸ່ນເລີຍທຸກຄົນເອີຍນະ ຜັກໝຸ່ນ ເຮັດຄືລາບໝຸ່ນ ແລ້ວກະໂຕຊອຍກໍມີທຸກຄົນເອີຍ ລາບໝຸ່ນ ແລ້ວກໍໃສ່ປີໂກ້ຍ ອີງຕາມນະ ແຕ່ເຂົາເຈົ້ານີ້ກໍຊອຍໄປເລີຍນະ ນະ ກໍອີງ ແຕ່ແຕກຕ່າງກັນວ່າເລື່ອງແຕ່ງຢູ່ຄົວກິນຂອງແຕ່ລະທ້ອງຖິ່ນນະທຸກຄົນເອີຍນະ. ກະສິ່ງທີ່ຂາດບໍ່ໄດ້ກະຄືເຂົ້າເປະ ກະຄືເອົາເຂົ້າຕົ້ມໃສ່ກັບເນື້ອທຸກຄົນເອີຍ ນີ້ ສິ່ງທີ່ຂາດບໍ່ໄດ້ອີ່ຫຼີກະຄືຂອງພີ່ນ້ອງຊາວເຜົ່າບະລູໃນເຜົ່າຕີ ຫຼືວ່າເຜົ່າອື່ນໆກໍແລ້ວແຕ່ທຸກຄົນເອີຍນະ. ບາງທ້ອງຖິ່ນເຂົາອົບ ແຕ່ວ່າຢູ່ເຂດນີ້ນີ້ຄືບ່າວທອງສີວ່າແຫຼະ ເຂົ້າເປະນະ ຫຼືວ່າຕະດຸຍ ພາສາບະລູເຂົາເອີ້ນວ່າຕະດຸຍ ກໍຄືເຂົ້າເປະຕົ້ມເຂົ້າເອົາເດ້. ນັ້ນໝໍ້ໜຶ່ງທຸກຄົນເອີຍ ສອງໝໍ້ນະ ເພີໄອ້ນ້ອງຫຼາຍ ຄືເວົ້າ ຄືທຸກຄົນນະ ເຫັນແລ້ວນະທຸກຄົນ. ເອົາ ເຊີນເດີ ທາງພີ່ນ້ອງເຮົາເດີ ທາງເຖົ້າແກ່ໃນໂຮມເຮົາວ່າຊັ້ນເດີ ຜູ້ຂໍຕອບແທນຕາມເບີເສົາເນາະ. ເປັນໄງ ທາງໄກທາງອື່ນນະ ທາງຕະເຂົາທາງກະຍາເປັນໄງ ຈາໄດ້ໄງ ມີພຸງເລີຍ ໄຕໄຕເດີ ຄົນລະເລີຍ ຄົນລະບ້ານນະເພິ່ນເລີຍ ມອບໝາຍລະດ້ວຍລະ ມີຊາວບ້ານ ຂອງຊາວບ້ານ. ໂອ້.